ຂອບໃຈທຸກຄົນທີ່ວ່າສົ່ງກຳລັງໃຈມາໃຫ້ເດີ, ບໍ່ຄິດວ່າພະລັງໂຊຊຽວມັນຊິແຮງໄດ້ຂະໜາດນີ້. ລະບາງສິ່ງບາງຢ່າງນະ ເຮົາບໍ່ຈຳເປັນຕ້ອງເວົ້າອອກມາກໍໄດ້ ເພາະວ່າມັນຈະປາກົດອອກມາເອງ. ທີ່ວ່າສາວກົມຄິດວ່າເຮັດໃຫ້ແມ່ບໍ່ສະບາຍໃຈໃນຕອນນີ້ຫັ້ນນະ ກໍຄືຢາກໄດ້ສິດໃນການດູແລຫຼານ ແລະ ອີກອັນໜຶ່ງກໍຄື ສິ່ງທີ່ເຈົ້າເວົ້າ, ຄຳເວົ້າ, ການກະທຳໃນຕອນນັ້ນຫັ້ນນະ ມັນບໍ່ສອດຄ່ອງກັບຕອນນີ້. ເພາະວ່າຕອນນັ້ນເຈົ້າເຄີຍເວົ້າວ່າ ຍັງບໍ່ທັນ move on ເທື່ອ, ຍັງບໍ່ທັນຄິດຊິມີໃໝ່ເທື່ອ, ແຕ່ວ່າບໍ່ພໍເທົ່າໃດເດືອນເນາະ ມີໃໝ່ຫັ້ນນະ, ຄອບຄົວບໍ່ໄດ້ຫ້າມ ບໍ່ໄດ້ຫວງອີ່ຫຍັງເລີຍ, ມັນເປັນສິດຂອງເຈົ້າ. ແຕ່ວ່າສິ່ງທີ່ເຈົ້າເວົ້າໃນມື້ນັ້ນກັບການກະທຳໃນມື້ນີ້ນະ ມັນເກີດເຮັດໃຫ້ຄອບຄົວບໍ່ໝັ້ນໃຈໃນໂຕ. ເຈົ້າເຄີຍເວົ້າແບບນັ້ນເດ, ເຈົ້າເຄີຍເວົ້າ move on ບໍ່ໄດ້, ຍັງບໍ່ທັນນັ້ນເທື່ອ, ແລ້ວກໍເລີຍວ່າໝັ້ນໃຈເອົາຊັບສິນທີ່ວ່າແບ່ງໄປໃຫ້ຫຼານຫັ້ນນະ ໃຫ້ເຈົ້າເປັນຄົນເກັບໄວ້. ເຮົາກໍບໍ່ຮູ້ເນາະວ່າອະນາຄົດຄຳເວົ້າມັນຊິປ່ຽນໄປໄດ້ຕອນໃດ. ແມ່ນຢູ່ວ່າມື້ນີ້ເຈົ້າເວົ້າຈັ່ງຊີ້, ມື້ອື່ນເຈົ້າອາດຈະປ່ຽນ, ເພາະວ່າເຈົ້າເຮັດມາໃຫ້ເຫັນລະເດວ່າສິ່ງທີ່ເຈົ້າເວົ້າມັນເຊື່ອຖືບໍ່ໄດ້. ກໍເລີຍເຮັດໃຫ້ຄອບຄົວ ແລ້ວກະແມ່ບໍ່ສະບາຍໃຈ, ກໍເລີຍຢາກໄດ້ຊັບສິນທີ່ວ່າແບ່ງໄປໃຫ້ຫຼານຫັ້ນນະ ມາໃຫ້ແມ່ເປັນຄົນເກັບ, ເພາະວ່າໃນຊື່ມັນກໍມີຊື່ເຈົ້າກັບຊື່ຫຼານ, ແມ່ບໍ່ໄດ້ມີສ່ວນໄດ້ສ່ວນເສຍ, ຄອບຄົວບໍ່ມີສ່ວນໄດ້ອີ່ຫຍັງທັງສິ້ນ, ກໍແຄ່ເກັບເພື່ອຄວາມໝັ້ນໃຈວ່າ ຫຼານຂ້ອຍຕ້ອງໄດ້. ຫຼັງຈາກທີ່ຫຼານຮອດວຸດທິພາວະມາ ກໍແຄ່ມອບໃຫ້ຫຼານ, ກໍເປັນລູກເຈົ້າຄືເກົ່າ. ເຮົາກໍບໍ່ຮູ້ວ່າອະນາຄົດເຈົ້າມີລູກຄົນໃໝ່ ແລ້ວເຈົ້າຊິບໍ່ໃຫ້ລູກຄົນໃໝ່, ເຈົ້າອາດຈະຮັກຫຼາຍກ່ອນເກົ່າບໍ ອີ່ຫຍັງ ເຮົາກໍບໍ່ຮູ້ເນາະ. ກໍເລີຍວ່າເຊບໃນສ່ວນນີ້ ກໍຍ້ອນວ່າຮັກຫຼານ ຈຶ່ງຢາກເຊບຊັບສິນທີ່ວ່າເອົາໃຫ້ຫຼານ ໃຫ້ຕົກຮອດມືຫຼານຂ້ອຍ, ໃຫ້ແມ່ນະເປັນຄົນເກັບໄວ້ໄດ້ບໍ ເພື່ອຄວາມສະບາຍໃຈທັງສອງຝ່າຍ ແລ້ວກໍເພື່ອເຊບວ່າ ຊັບສິນໂຕນີ້ຕົກເປັນຂອງຫຼານ ລະຕົກເປັນຂອງລູກເຈົ້ານະ, ມັນກໍບໍ່ໄດ້ມີອີ່ຫຍັງຜິດ. ແຕ່ວ່າອັນນີ້ກໍແມ່ເຄີຍຂໍໄປແລ້ວເນາະ, ແຕ່ກໍນັ້ນແຫຼະ. ແລ້ວອີກອັນໜຶ່ງທີ່ສາວກົມເລືອກທີ່ຈະກ້າວອອກມາຈາກແບຣນດີເວີ ກໍຍ້ອນວ່າເຄີຍຖາມອະດີດອ້າຍເຂີຍຫັ້ນວ່າ ຄັນວ່າເຮັດສິນຄ້າໂຕໃໝ່ອອກມານີ້ ສາມາດໃສ່ໃນແບຣນດີເວີນີ້ໄດ້ບໍ່? ເພິ່ນກໍຕອບວ່າບໍ່. ແລ້ວບາດນີ້ສາວກົມກໍເລີຍ ຄັນຊັ້ນກໍເລືອກທີ່ຈະອອກມາຕັ້ງແຕ່ຕົ້ນເລີຍ, ກໍຄືໄປຕັ້ງໃສ່ວ່າແບຣນໂສມງາມ, ໂສມງາມຫັ້ນນະ ເປັນສິ່ງທີ່ວ່າເອື້ອຍຂ້ອຍຕັ້ງມາ, ຂ້ອຍຈຶ່ງວ່າບໍ່ຢາກຖິ້ມໃນສ່ວນນີ້, ຢາກໃຫ້ທຸກຄົນຈື່ວ່າ ອັນນີ້ເປັນແບຣນໂສມງາມ ກໍຄືເປັນເອື້ອຍ ແລ້ວກໍເປັນຂອງນ້ອງ. ແລ້ວອີກອັນໜຶ່ງ ຫຼາຍຄົນກໍມັກວ່າສາວກົມສ້າງແບຣນໂຕນີ້ອອກມາຫັ້ນນະ, ຕອນທີ່ວ່າເກີດເລື່ອງ ທີ່ຈິງເອື້ອຍໄໝເປັນຄົນເລືອກໂຮງງານ, ເປັນຄົນເລືອກເນື້ອ, ເປັນຄົນເລືອກເລດລາຄາໃຫ້ພ້ອມ, ທຸກສິ່ງທຸກຢ່າງລາວເປັນຄົນເລີ່ມໃຫ້, ແລ້ວສາວກົມມາຕໍ່ຍອດເອົາ, ຊີ້ນຳໃຫ້ສາວກົມຫັ້ນນະເປັນຄົນສານຕໍ່ເນາະ. ໃຫ້ສາວກົມມີທຸກມື້ນີ້ຫັ້ນນະ ສ່ວນໜຶ່ງກໍເປັນຍ້ອນເອື້ອຍ. ບາງສິ່ງບາງຢ່າງເຮົາບໍ່ຈຳເປັນຕ້ອງເວົ້າ, ຄືສາວກົມເວົ້າຕອນແລກເລີຍ. ໂອເຄ ເຮົາກໍຈະສານຕໍ່ແບຣນໂສມງາມໂຕນີ້ໃຫ້ເຕີບໃຫຍ່, ແລ້ວກໍຝາກທຸກຄົນຊັບພອດແດ່ເດີ, ເພາະວ່າໂຕນີ້ກໍເປັນຈຸດເລີ່ມຕົ້ນທີ່ວ່າເອື້ອຍໄໝເປັນຄົນສ້າງມາໃຫ້, ແລ້ວສາວກົມຕໍ່ຍອດມາຈົນຮອດທຸກມື້ນີ້, ແລ້ວກໍຊິສານຕໍ່ໄປ, ແລ້ວກໍບໍ່ເຮັດໃຫ້ທຸກຄົນຜິດຫວັງ, ເຮັດໃຫ້ແບຣນໂຕນີ້ເຕີບໃຫຍ່ໄປນຳກັນ. ປະຊາກອນລາວ 7 ລ້ານຄົນ ເບິ່ງໄລຟ໌ສົດຕົວແມ່ຕົວຊີເຄຣັດໄປແລ້ວ 7 ລ້ານກວ່າຄົນ. ມາແຕ່ໃສອີກບຸອັນນັ້ນ. ຍອມຮັບວ່າເປັນກະແສທີ່ວ່າໂດ່ງດັງມາກຄ່ະລູກ. ໜູດັງສົມໃຈແລ້ວນະຕອນນີ້ ດັງມາກແລ້ວ. ແລ້ວກະຈາກກະແສນີ້ ສັງຄົມໂຕນີ້ເນາະ ທຸກຄົນໃຫ້ຄວາມສົນໃຈໝົດ, ທຸກຄົນໃຫ້ຄວາມແບບວ່າຄອມເມັນອີ່ຫຍັງຕ່າງໆນານາ ສາລະພັດພັດສູ່ໝົດ. ຖາມວ່ານ້ອງຜິດບໍ່? ຄືລາວຖາມວ່າລາວຜິດບໍ່? ລາວກໍຕັ້ງຂໍ້ກັງຂາມາ ເຮັດຕັ້ງຂໍ້ນັ້ນມາເນາະ ລາວຜິດຫວາ ທີ່ລາວເຂົ້າໄປເປັນເມຍໃໝ່ເຂົາເຈົ້ານະ. ດຽວສະຫຼຸບໂດຍຫຍໍ້ໃຫ້ຟັງ. ຂ້ອຍຫາກະມີເວລາໄປອ່ານ. ບໍ່ຜິດເລີຍໜູ ທີ່ເຈົ້າຈະເຂົ້າມາເປັນສິ່ງຮິວໃຈ ເຮັດໃຫ້ພໍ່ນ້ອງເບວຫັ້ນນະ ລຸກຂຶ້ນມາຕໍ່ສູ້ຫາເງິນ ມີພະລັງບາງຢ່າງ ເພາະວ່າລູກນີ້ບໍ່ມີຄວາມສາມາດທີ່ຈະເຮັດໃຫ້ລາວລຸກຂຶ້ນມາໄດ້ແລ້ວ. ມີແຕ່ໜູຫັ້ນແຫຼະ ມີແຕ່ຕົວແມ່ ຕົວມັມ ຕົວຊີເຄຣັດ ຕົວທີ່ງາມທີ່ສຸດຫັ້ນລະ ມາເຮັດໃຫ້ລາວຮິວໃຈໄດ້. ບໍ່ຜິດ. ມັນຜິດບ່ອນໃດຮູ້ບໍ່? ຜິດທີ່ຜິດເວລາມັນບໍ່ຜິດ. ມັນຜິດບ່ອນທີ່ວ່າພວກເຈົ້າປິດບັງ ປິດບັງຄອບຄົວເຂົາ ປິດບັງຮອດມື້ໝັ້ນ ເມຍຕາຍເດືອນ 2 ແຕ່ງເດືອນ 5. ຖ້າຫາກວ່າຈະຄົບກັນ ຈະດູໃຈກັນໄປ ແລ້ວຮອດ ທ້າຍປີບໍ່ ເປີດໂຕຈັ່ງຊີ້ຫັ້ນນາ ມັນກໍຊິເປັນແບບວ່າສັງຄົມກໍຍັງພ້ອມໃຫ້ໂອກາດ ພ້ອມໃຫ້ອະໄພ ພ້ອມໃຫ້ກຳລັງໃຈ ສູ້ໆ ຊ່ວຍກັນຊອກ ຊ່ວຍກັນຫາ ຫາເງິນມາເຮັດບຸນເຮັດກິນທານໃຫ້ເມຍເກົ່າ ບໍ່ແມ່ນເມຍເກົ່າແຫຼະ ເມຍຜູ້ທີ່ລ່ວງລັບໄປແລ້ວ. ເວົ້າວ່າເມຍເກົ່າບໍ່ຖືກເດີ້ ບໍ່ໄດ້ຮ້າງ ຕາຍປະກັນ ຄືເຖົ້ານາຍລາວເວົ້າຫັ້ນແຫຼະ ຖາມຊິເຮັດບຸນໃຫ້ເມຍ ເອົາເງິນໃສມາ ຕົວະ ຊວນສານຕໍ່ຄີມ ບໍ່ມີກຳລັງໃຈ ພວນ. ເອົາ ຄັນສະຫຼຸບໂດຍຫຍໍ້ເດີ້ ນ້ອງຊາຍຂ້ອຍໂພສໄວ້ ລອງໄໝ? ລອງຊັດເຈນເລື່ອງຊັບສິນໄໝ? ຊັບສິນລູກເຂົາຫາມາເນາະ. ເຮົາ ແມ່ເອີຍ ລູກນີ້ຊິແຕ່ງງານໃໝ່ເດີ້ ຊັບສິນຂອງໄໝນີ້ນະ ທີ່ຫານຳກັນມານີ້ນະ ລູກຊິເຊັນມອບໃຫ້ເບວລາໝົດທຸກຢ່າງ ລູກຈະບໍ່ເອົາຫຍັງ ລູກຊິໄປແຕ່ໂຕ ໄປສ້າງຄອບຄົວກັບຜູ້ນີ້ ແມ່ໂອເຄບໍ່ ຖ້າລູກຈະເຮັດແບບນີ້ ຊັບສິນທຸກຢ່າງມອບໃຫ້ແມ່ນີ້ນະ ເຖົ້ານາຍນີ້ນະ ເປັນຄົນດູແລກັບເບວ ແມ່ໂອເຄບໍ່ ຫຼືວ່າແມ່ບໍ່ໂອເຄ ໃຫ້ກົມເຂົ້າມາດູແລຊ່ວຍ ໃຫ້ນ້ອງນຸ່ງນີ້ຮັບຮູ້ ເຮົານີ້ນະໄປນະ ເຮົາໄປແຕ່ໂຕ ເຮົາຈະບໍ່ເອົາຊັບສິນເມຍຜູ້ທີ່ເສຍຊີວິດໄປນະ ໄປເລີຍ. ແຕ່ວ່າເຮົາຢາກຂໍເອົາຄີມໂສມງາມນີ້ໄປສານຕໍ່ໄດ້ບໍ່? ປ້າ ຄັນເຈົ້າເຮັດຈັ່ງຊີ້ນະ ທີ່ສຸດເລີຍ. ແຕ່ທາງກັບກັນເຈົ້າບໍ່ເຮັດ ເຈົ້າເລືອກທີ່ຈະປິດບັງ ເລືອກທີ່ຈະໝັ່ນປິດບັງ ເລືອກທີ່ຈະແຕ່ງງານໃໝ່ປິດບັງ. ຍອມຮັບວ່າເອື້ອຍນຸ່ງເປັນຄົນໜຶ່ງ ເຈີຣີ ເອື້ອຍຂໍອອກຊື່ອອກສຽງຊະ ທີ່ພ້ອມເອົານ້ອງທຸກສິ່ງທຸກຢ່າງ ໄປງານໃດກະຢ່າ ທີ່ເຈີນ້ອງນ້ຳຕາເອື້ອຍນີ້ໄຫຼ. ຖາມວ່າຜິດຫວັງບໍ່? ຍອມຮັບວ່າຜິດຫວັງອີ່ຫຼີ ຜິດຫວັງຈາກນ້ອງອີ່ຫຼີ ທີ່ມັນເປັນແບບນີ້ ເພາະວ່າເອື້ອຍຄ່ອນຂ້າງທີ່ແບບວ່າ ຜູ້ໃດມາເວົ້າຫຍັງໃຫ້ເຈົ້າກະຢ່າ ເອື້ອຍຈະພ້ອມເອົາເຈົ້າແຮງ. ເຂົາວ່າເຈົ້າຫຼິ້ນສາວ ເອື້ອຍກະຖຽງຢ່າງຕາຍ ຖຽງໝູ່ຖຽງຄູ່ ຖຽງບໍ່ແພ້ ຢາກຕີມັນພຸ້ນນະ ຕີອີມິດກັບອີມຸກນະ. ເຈົ້າຊິຜິດກັນຍ້ອນເພິ່ນທຸກຄັ້ງ ອັນຖຽງພ້ອມເຈີຣີວ່າມັນບໍ່ຫຼິ້ນສາວນະ ກໍບໍ່ຮູ້ດອກວ່າມັນຫຼິ້ນບໍ່ຕອນບໍ່ທັນປະຫັ້ນນະ. ແຕ່ວ່າ ນະ ປັດຈຸບັນນີ້ ຊັດເຈນທຸກຢ່າງລະ. ຄັນໂຕລອງເຮັດຄືເອື້ອຍເວົ້າແມຫັ້ນ ຈ້າງ ຊິມີຜູ້ໃດໄປວຸ່ນວາຍກັບເຈົ້າ? ໄປແຕ່ໂຕໂລດ. ລູກຜູ້ຊາຍຫາມແຂນກົ້ນ. ອັນນີ້ສິ່ງທີ່ບໍ່ຄວນເຮັດ ເຈົ້າກໍໄປໃຫ້ເມຍໃໝ່ເຈົ້າເຮັດ. ໄປໂພສຂາຍລົດເຂົາ ໄປໂພສຂາຍເຮັດຫຍັງ? ເຈົ້າຮູ້ດີຢູ່ແກ່ໃຈ ມັນແຕະຕ້ອງຄືຫຍັງນີ້? ໃຜຊວນເຈົ້າເຮັດຫຍັງ ເຈົ້າກໍບອກວ່າເຈົ້າມູຟອອນບໍ່ໄດ້. ບັດບຸນຫີບາລະມີແຕກໃໝ່ມາແລ້ວວ່າ ໂວ້ຍ ມູຟອອນໄດ້ໄວແທ້ໄວວ່າ. ແລ້ວເພິ່ນໄປເອົາແຮງມາແຕ່ໃສ? ແຮງບັນດານໃຈມູຟອອນ. ຖ້ານ້ອງມາເຫັນຄລິບນີ້ ນ້ອງຊິບໍ່ນັບຖືເອື້ອຍໜູແລ້ວເດີ້. ກໍບໍ່ເປັນຫຍັງ ເພາະວ່າເອື້ອຍໜູອອກມາເຮັດຄລິບໂຕນີ້ ເອື້ອຍໜູກໍບໍ່ໄດ້ເລືອກຂ້າງໃຜ. ເອື້ອຍເວົ້າແຄ່ໃນຄວາມຄິດຂອງເອື້ອຍຊື່ໆ. ເອື້ອຍກໍຍັງເວົ້າຢູ່ໃນມຸມຂອງເອື້ອຍກໍຄື ຖ້າເຈົ້າໄປແຕ່ງງານໃໝ່ ແລ້ວເຮັດຄືເອື້ອຍເວົ້າຫັ້ນນະ ໄປແຕ່ໂຕນີ້ນະ ລູກຜູ້ຊາຍຫາມແຂນກົ້ນນີ້ນະ ໄປແຕ່ໂຕເຢີ ໄປຊອກໄປສ້າງເອົາ ເພາະບໍ່ໄດ້ຮ້າງກັນ. ຄອບຄົວເຂົາເຈັບເຂົາປວດທີ່ສຸດ. ການເຈັບປວດຂອງຄອບຄົວຂອງເຂົາອີ່ຫຍັງ ນ້ອງຮູ້ບໍ່? ເຂົາເສຍລູກເຂົາໄປແລ້ວ ຍັງຊິມາໃຫ້ເຂົາມາເສຍຊັບສິນທີ່ລູກເຂົາສ້າງມາຫັ້ນນະ. ເຂົາບໍ່ໄດ້ຢາກໄດ້ຊັບສິນຫັ້ນນະ. ເຈົ້າເອົາໃຫ້ເບວແມ? ເຈົ້າຄິດຊະບໍ່ວ່າເຂົາຊິມາຫຍຸ້ງນຳເຈົ້າ ຄັນເຈົ້າເອົາໃຫ້ເບວ? ອັນນີ້ຟ້າເອີຍ ລົດກໍຂາຍຂອງເຂົາ ອີໜ້າໝາອີນັ້ນກໍມາໂພສຂາຍຂອງເຂົາ. ກູຂໍວ່າດີເຖາະ. ຂ້ອຍກໍສ້າງຄອບຄົວໃໝ່ ຂ້ອຍແຮ່ງສ້າງໄວ ແຕ່ໃນກໍລະນີຂອງຂ້ອຍ ບ້ານເມືອງເຂົາຮູ້ຢູ່ດອກ ຄືໃນກໍລະນີຂອງຂ້ອຍນີ້ວ່າອັນໃດເປັນອັນໃດນະ. ບໍ່ໄດ້ເວົ້າເອົາດີເຂົ້າໂຕ ບໍ່ໄດ້ຊອຍຫອມເຂົ້າປາກດອກ. ເວົ້າມາລະພຸ້ງສູດ. ມັນດີແຕ່ສູຫັ້ນຊະ. ມຶງເພິ່ນອອກມາເວົ້າຫັ້ນນະ ເພິ່ນອອກມາເວົ້າ ອອກມາໂພສຫັ້ນນະ. ໂອ້ຍ ຈາກໃຈເດີ ປະສົບການຄົນທີ່ມີທະນາຍປະຈຳໂຕ ທະນາຍພິມໃຫ້ໝົດສູ ຊິໄປເຊື່ອເຂົາ. ທະນາຍພິມໃຫ້ໝົດ ພິມແລ້ວມັນກໍເອົາມາໂພສ ບາດນັ້ນນະ ແລ້ວຄືວ່າມັນພິມນີ້ ແລ້ວທຸກຢ່າງຢູ່ໃນຂັ້ນຕອນຂອງກົດໝາຍ. ກົດໝາຍຫຍັງ? ສູຊິຟ້ອງໃຜ? ຊິມາໄລ່ຟ້ອງຄົນໂພສຫານີ້ຫວາ? ໂອ້ ໝົດປະເທດຊາດບ້ານເມືອງເດີ. ແລ້ວຄັນຊິມາຟ້ອງຄອບຄົວຂອງເມຍເກົ່າເຂົາ ວ່າເຂົາເວົ້າຫາໂຕເອງ, ຢຸດຂະໂໜ, ຢ່າສູ່ໄປແກ້ງປາກ, ຢ່າສູ່ໄປຊອກເລື່ອງ. ເຂົາມີສິດປົກປ້ອງຊັບສິນຂອງລູກເຂົາ. ເຂົາມີສິດປົກປ້ອງ 1,000,000%. ເຈົ້າຜິດທີ່ສຸດທີ່ເຈົ້າໄປໂພສຂາຍລົດລູກເຂົາ. ບໍ່ຊັ້ນລະຢູ່ຊື່ໆແມ ຢູ່ຄືແຂ້ວເບື້ອງເທິງຫັ້ນ ບໍ່ຕ້ອງໄປຫຍຸ້ງກັບຊັບສິນຂອງລູກເຂົາແມ. ອັນນີ້ໂຕສາລະແໜໄປຫຍຸ້ງກັບຊັບສິນລູກເຂົາ ຕົວແມ່ຕົວສີເຂັດ. ແລ້ວຄັນໃຜຊິມາເວົ້າວ່າ ໂອ້ຍ ຈະແມ່ນເຈົ້າບໍ່ຢູ່ຜົວເຈົ້າ ຈະແມ່ນເຈົ້າໄປຫຍຸ້ງເລື່ອງເຂົາເນາະ ອັນ ວັນດີຄືນດີ ອາດຈະໄດ້ເປັນຄູ່ຄ້າຄືເຂົາເຈົ້າໂພສນະ ອາດຈະໄດ້ມາເປັນລູກຄ້າເຂົາ. No ค่ะ ฉัນไม่รับ ฉัນไม่รับลูกค้าแบบนี้. ທີ່ວ່າອັນໃດກະຢ່າ ບໍ່ຮັບລູກຄ້າແບບນີ້ ແລ້ວ ນ້ອງຮັກ ຂ້ອຍເປັນການຕະຫຼາດໃຫ້ມັນ ຂ້ອຍຍັງດ່າ ເຊົາ ບໍ່ຕ້ອງໄປເປັນໃຫ້ມັນ ແບນມັນໂລດ. ສູຢາກໄດ້ເງິນນຳຄົນແບບນີ້ນະ. ເກີດເປັນຄົນ ຢ່າໄປຫຍຸ້ງເລື່ອງຂອງໃຜວ່າຊັ້ນ. ໂອ້ ເລື່ອງນີ້ຂໍຫຍຸ້ງກັນເດີຄູບາ ຂ້ານ້ອຍຂໍຜ່ານ ກຸ້ງຂໍຜ່ານເລື່ອງນີ້ນະ ເລື່ອງນີ້ກຸ້ງຂໍຫຍຸ້ງກ່ອນ. ໄປລະ ແຂກຊິມາສົ່ງບັດ. ຂ້ອຍຖາມແດ່ພວກເຈົ້າ ຖ້າເປັນພວກເຈົ້າເນາະ ຖ້າເປັນຄອບຄົວພວກເຈົ້າເສຍຊີວິດກະທັນຫັນ ແລະ ເຈົ້າບໍ່ສາມາດຢື້ຊີວິດຄອບຄົວຂອງພວກເຈົ້າໄດ້ ແລະ ຍັງມີຕາບາບທີ່ສັງຄົມຕີຕາວ່າ ບໍ່ແມ່ນເຈົ້າເຮັດຫວາຫັ້ນນະເນາະ ຕາບາບ ແລ້ວເຈົ້າມູຟອອນໄດ້ພາຍໃນ 2-3 ເດືອນຫວາ? ພວກເຈົ້າເອະບໍ່? ລອງຄຶດກັບຄືນເບິ່ງວ່າ ຖ້າເປັນເຈົ້າບໍ່ສາມາດຢື້ຊີວິດຄົນທີ່ເຈົ້າຮັກໄວ້ໄດ້ນະ ເຫດການອັນເລວຮ້າຍແບບນັ້ນ ເຈົ້າໄວ້ອາໄລເຂົາເດືອນປາຍ ເດືອນທີສອງ ທີສາມ ເລີ່ມມູຟອອນ. ໂອ້ ນຳເບີວັນວ່າ ຈິດໃຈອະ ສຸດຍອດວ່າລູກພີ່. ພວກເຈົ້າເລືອດເຢັນຄືແມ່ຕ່າຍເວົ້າແທ້ ຈິດໃຈນີ້ເລືອດເຢັນແທ້ໆເນາະ. ແມ່ຕ່າຍລາວເວົ້າໃຫ້ຜົວລາວເນາະ ພິລຶກ ຂ້ອຍມາຄຶດຄືນເນາະວ່າ ປ້າ ແຕ່ເຮົາເອງນະ ຄຶດຮອດເລື່ອງເຫດການນັ້ນມາເນາະ ເຮົາຍັງຄຶດວ່າ ໂອ້ຍເນາະ ນ້ອງຄືມາຟ້າວດ່ວນຈາກໄປແທ້ ເປັນຫຍັງຄືເປັນຫຍັງ ຍັງຄຶດຍັງຄ້ອຍໃຈນຳ ແຕ່ເຮົາເປັນຄົນອື່ນ ເປັນຄົນຢູ່ໄກໆ ເຮົາຍັງເບິ່ງ ເຮົາຍັງຄ້ອຍໃຈນຳ ເຂົາມູຟອອນໄດ້ຈັ່ງໃດເນາະ ມູຟອອນ ມູຟອອນໄວເກີນໄປບໍ່ເນາະ 2-3 ເດືອນ ທີ່ຢູ່ຢາກໄປຄົບຜູ້ໃໝ່ລະ ອັນໃດຊີ້ນະ. ຂ້ອຍນະບໍ່ມີ ຄັນແມ່ນຂ້ອຍນະບໍ່ມີກະຈິດກະໃຈ ແລ້ວພວກເຈົ້າລອງ ຖ້າເປັນພວກເຈົ້າ ມີກະຈິດກະໃຈໄປຢາກໄດ້ຜົວໃໝ່ເມຍໃໝ່ບໍ່? ຍັງມີໜ້າຢາກຄຶດເລື່ອງນີ້ບໍ່ເນາະ? ຈິດສຳນຶກເຮັດດ້ວຍຫຍັງນະ? ຄັນແມ່ນຂ້ອຍນີ້ນະ ຖ້າສົມມຸດເນາະ ເວົ້າວ່າສົມມຸດມີລູກອີກ ເຮົາບໍ່ໃຫ້ກຽດລູກເຮົາຫວາ? ບໍ່ຄິດວ່າລູກໃຫຍ່ມາ ລູກຊິມາຄິດວ່າ ເອົ້າ ແມ່ກູຕາຍເດືອນນີ້ ພໍ່ກູ ກູເຫັນຜູ້ນີ້ເດືອນນີ້ ໂອ້ ພໍ່ກູພາຜູ້ນີ້ຜູ້ນີ້ມາຮູ້ຈັກ ແມ່ກູມາຮູ້ຈັກແນວນີ້ແນວນີ້ ກູເລີ່ມໄດ້ຄອບຄົວໃໝ່ເດືອນນີ້ເດືອນນີ້. ບັດເຂົາໃຫຍ່ມາ ເຂົາມາໄລ່ລຽງລຳດັບເຫດການຄືນ ຄົນທີ່ເຂົາຊັງທີ່ສຸດອາດຈະເປັນນະ ໂຕເຈົ້າເອງ. ເຮົາກະເຂົ້າໃຈວ່າຄົນເຮົາມັນຕ້ອງຢາກມູຟອອນເນາະ ບາງຄົນເນາະ ເມຍຕາຍປະ ຜົວຕາຍປະນີ້ ລູກຈົນໄດ້ບອກເດ້. ລູກໃຫຍ່ມາ ລູກຈົນວ່າ ອີແມ່ ອີພໍ່ເອົາຜົວໃໝ່ເມຍໃໝ່ຊະ ເຮົາອີ່ຕົນເຈົ້າຢູ່ຜູ້ດຽວ. ລູກຈົນບອກ ເຂົາຈັ່ງກ້າເອົາ. ເຂົາຮັກລູກເຂົາ ເຂົາໃຫ້ກຽດລູກເຂົາເນາະ. ແຕ່ວ່າ ໂອ້ ນິທານເລື່ອງນີ້ ບໍ່ແມ່ນ ລະຄອນເລື່ອງນີ້ໜັກແຮງ. ເປັນເລື່ອງທີ່ແບບ ຊິເຫັນໃຈບໍ່ ມັນບໍ່ແມ່ນເປັນຕາເຫັນໃຈຫັ້ນນະ ມັນເປັນຕາເວທະນາ ສົງສານຜູ້ເສຍຊີວິດເນາະ. ສ່ວນຜູ້ຍັງຢູ່ ລ່າເລີງມີຄວາມສຸກພາຍໃນ 2 ເດືອນເນາະ. 2 ເດືອນສຳລັບຂ້ອຍນະ ຂ້ອຍຈັດງານເນາະ ຂ້ອຍຈັດງານດອງນີ້ 2 ເດືອນນະ ຄືຫາຍໃຈຖິ້ມແຫຼະ ໝົດແຫຼະ. ລົ້ມຫົວລົງປຸບຕື່ນມາ 2 ເດືອນແລ້ວ ບາດດຽວ ບາດດຽວມັນໄວແຮງໄດ໋ພວກເຈົ້າ 2 ເດືອນນະ ປີໜຶ່ງກໍໄວແຮງ. ໂອ້ ມັນບໍ່ສາມາດ ຜູ້ໃດເຮັດໄດ້ກໍຢ່າເດີ ຂ້ອຍຍອມ ເຮັດບໍ່ໄດ້ ຈິດໃຈບໍ່ເຂັ້ມແຂງປານນັ້ນ ຍອມແພ້ເດີ. ຢ່າງໜ້ອຍຂ້ອຍກໍຈະໃຫ້ກຽດລູກຂ້ອຍ ຖ້າເປັນຂ້ອຍ ຂ້ອຍຈະໃຫ້ກຽດລູກຂ້ອຍ ຕ້ອງໃຫ້ອາໝິງຍ່າງມາບອກວ່າ ມາມ່າ ອີພໍ່ຕາຍຫຼາຍປີລະ ອີແມ່ເຊົາຮູ້ສຶກຜິດຊະ ທີ່ຊ່ວຍເຫຼືອຊີວິດອີພໍ່ບໍ່ໄດ້ ອີແມ່ເລີ່ມຕົ້ນເອົາຜົວໃໝ່ຊະ ຂ້ອຍຈັ່ງຊິເອົາ. ຫຼືຄັນວ່າເຮົາຍັງຮັກ ຍັງລືມເຂົາໄດ້ເດ້ ແຕ່ຢ້ານຂ້ອຍລືມບໍ່ໄດ້ດອກ ຂ້ອຍຮັກແຮງຜົວນີ້ ຫາກໍເອົາກັນໄດ້ 2-3 ປີ ຂ້ອຍກໍຮັກສຸດຫົວໃຈ. ຂ້ອຍຄິດແຕ່ວ່າຜົວຂ້ອຍເຈັບເປັນຊື່ໆນະ ນ້ຳຕາຂ້ອຍຍັງຊິຊຶມລະ ອີ່ຫຼີ. ອັນນີ້ຄົນຕາຍທັງຄົນ ພວກເຈົ້າເຫັນບໍ່ ເວົ້າເລື່ອງຜົວຊື່ໆ ນ້ຳຕາຍັງຊຶມ ຮັກ. ລະເຂົາມູຟອອນໄດ້ຈັ່ງໃດເນາະ ຈິດໃຈເຂັ້ມແຂງແຮງ. ຖ້າຜູ້ໃດເຈີສະຖານະການທີ່ຄອບຄົວເສຍຊີວິດເນາະ ໄປປຶກສາເດີ ໄປປຶກສາເພິ່ນເດີ ເພິ່ນເກັ່ງແຮງ. ເອົາ ສຸດທ້າຍກໍຝາກນ້ຳຍຳສະຫຼັດເອື້ອຍມິດແດ່ເດີ ອັນເຜືອກເລື່ອງເຂົ້າມາດົນແລ້ວ ພວກເຈົ້າຫາເງິນກ່ອນເດີ ຂາຍເຄື່ອງ. ນ້ຳຍຳສະຫຼັດນີ້ນຳເບີວັນຂອງຮ້ານດີເລີດເລີຍ ຈັດງານລ້ຽງມາ 14 ປີຈຶ່ງໄດ້ຍຳສະຫຼັດສູດນີ້. ອັນນີ້ພະເອກຂອງຮ້ານ ນ້ຳ